ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ເບິ່ງພີ່ນ້ອງ ນັກເລງ ຄັນເວົ້າເລື່ອງໄປນີ້ ເຈົ້າບໍ່ອຸ້ມຂ້ອຍລະແມ່ນຂ້ອຍປີນໂລດ. ບັກຫຼ້າຂຶ້ນນັ່ງນີ້ເດີ ນີ້ໆໆ ນັ່ງນີ້ເດີ ນັ່ງນີ້ ບັກຫຼ້ານັ່ງນີ້ເດີ ເຫັນບໍ່? ຊິໄປຮັບເອົານ້ອງບອນພີ່ນ້ອງເດີ ໄປກັບລົດຄູ່ໃຈພີ່ນ້ອງ. ລົດຄູ່ໃຈ ລົດອັນອ້າຍເພິ່ນພີ່ນ້ອງ ຢູ່ສະຫວັນພຸ້ນແຫຼະ ເພິ່ນໃຫ້ພໍ່ແອນະໄປໃຊ້ ແລະລົດຈັກຂອງອ້ນນະ ພໍ່ແອເພິ່ນຊິເອົາມາສົ່ງເນາະພີ່ນ້ອງເນາະ ເພິ່ນຊິເອົາມາສົ່ງໃຫ້ອ້ນລົດຈັກຄັນນັ້ນ ແລ້ວເອົາຄັນນີ້ເມືອໃຊ້ພີ່ນ້ອງເອີຍ. ແລະໃນຄວາມຄິດຂອງອ້ນ ບັດນີ້ອ້າຍເອົາມາໃຫ້ແລ້ວ ພໍ່ຈຶ່ງບໍ່ໄດ້ລົງມາປ່ຽນເອົາລົດນະພີ່ນ້ອງ ອີ່ຕົນ ເພາະວ່າທາງມັນກະໄກແດ່ເນາະພີ່ນ້ອງເນາະ 100 ປາຍກິໂລໄປກັບຫັ້ນນະ ເອົາລົດມາສົ່ງແມ່ນບໍ່? ແລ້ວກັບໜຶ່ງມາກະ ພໍ່ເພິ່ນຊິໄປອັນອອກງານອອກຫຍັງກະຢາກໃຫ້ເພິ່ນຂີ່ລົດງາມລົດຈົບດີແດ່ເນາະພີ່ນ້ອງເນາະ ກະເລີຍສ່ຳວ່າໂຕເອງໄປສົ່ງລູກ ໄປຮັບໄປສົ່ງລູກໂຮງຮຽນຊື່ ກະເລີຍວ່າ ເອີ ອ້ນຂີ່ຄັນນີ້ກະໄດ້ພີ່ນ້ອງເອີຍເນາະ. ອ້ນຂີ່ຄັນນີ້ກະໄດ້ ກະເລີຍວ່າບໍ່ໃຫ້ພໍ່ເພິ່ນມາປ່ຽນຫັ້ນນະ ເຮົາຊິຂີ່ຄັນນີ້ພີ່ນ້ອງເອີຍເນາະ ເຮົາກະຂີ່ຄັນນີ້ໄດ້ຢູ່ ບໍ່ເປັນຫຍັງ ມັນກະບໍ່ມີບັນຫາຫຍັງ ເພາະວ່າເຮົາໄປຮັບໄປສົ່ງລູກເຮົາໃນໂຮງຮຽນ ເຮົາກະຄ່ອຍໄປຄ່ອຍມາເນາະພີ່ນ້ອງເນາະ ຄ່ອຍຂັບໄປ. ມັນເປັນລົດເກົ່າອ້າຍພີ່ນ້ອງ ລົດຄັນນີ້ຫະ ລົດເກົ່າອ້າຍເພິ່ນບໍ່ໄດ້ຂີ່ ເພິ່ນບໍ່ໄດ້ໃຊ້ພີ່ນ້ອງ. ອອໂຕ້ກະຊິນັ່ງກາງເດີພີ່ນ້ອງເດີ ນັ່ງກາງນີ້ແຫຼະ ໄປໄດ້ ໄປໄດ້. ກະເລີຍວ່າ ເອີ ຢ່າແຫຼະ ໃຫ້ເຮົາຂີ່ຄັນນີ້ກະໄດ້ ເພາະວ່າພໍ່ເພິ່ນຂີ່ຄັນນັ້ນແຫຼະ ບາງທີອັນໄປງານຜູກຂອກຜູກແຂນກະບໍ່ໄດ້ຂີ່ອີ່ຫ້າງຫັ້ນນະພີ່ນ້ອງ ຂີ່ລົດຈົບດີລົດງາມ. ໂອເຄ ອ້ນຊິໄປຮັບເອົານ້ອງບອນເດີພີ່ນ້ອງເດີ ແລ້ວກະຊິພາລູກໄປກິນກະແລັມນຳ ຫາກແຕ່ບໍ່ໄດ້ບອກລາວພີ່ນ້ອງ ບໍ່ໄດ້ບອກນ້ອງບອນເດີພີ່ນ້ອງເດີ. ເຮັດຈັ່ງໃດວະ ບໍ່ໄດ້ບອກນ້ອງບອນເນາະພີ່ນ້ອງເນາະ ວ່າຊິ ໂອເຄ ໄປຮັບແລ້ວກະຊິພາໄປກິນເລີຍ. ໄປລູກ ໄປ ມາ ມາ ມາ. ອອໂຕ້ກະຫວນຢູ່ພີ່ນ້ອງ ເກີບກະຢູ່ເຮືອນປ້າພຸ້ນ ເກີບໃສ່ເພິ່ນນະ ເກີບໂຕຊື້ໃໝ່ກະຢູ່ໃນເຮືອນ ຊື້ມາມັນບໍ່ມີອັນເກາະທາງຫຼັງພີ່ນ້ອງເອີຍ ມັນຕ້ອງມີອັນເກາະທາງຫຼັງ ມັນຈຶ່ງບໍ່ຫຼຸດ ມັນມີແຕ່ຫຼຸດກັບຫຼຸດ. ມາຮອດໂຮງຮຽນແລ້ວພີ່ນ້ອງ ສອງແມ່ລູກ ອອໂຕ້ພີ່ນ້ອງ ອາຕູ ມັນຂີ່ລົດໄດ້ນີ້ຫາ ອາຕູ ມັນໄປກິນແລັມແລ້ວນີ້. ອັນນີ້ຄືໂຮງຮຽນເດີພີ່ນ້ອງເດີນີ້ ໂຮງຮຽນທີ່ນ້ອງບອນຮຽນເດີພີ່ນ້ອງເດີເນາະ ແຕ່ວ່າໂຮງຮຽນເລີກແຫຼະ ນາຍຄູເພິ່ນບໍ່ໃຫ້ຢູ່ໂຮງຮຽນ ເພາະວ່າແຖວໂຮງຮຽນມັນມີຜີບ້າ ແບບຊິມາແບບເຮັດໃສ່ນັກຮຽນນະ ເຮັດໃສ່ເດັກນ້ອຍຊີ້ນະ ເພິ່ນກະເລີຍແບບເລີກໂຮງຮຽນ ແລ້ວໃຫ້ເມືອຢູ່ເຮືອນພຸ້ນພີ່ນ້ອງ ມາຢູ່ເຮືອນນຳນາຍຄູ ເຮືອນຄູກະຫຼັງຄາສີແດງໆ ເຫັນບໍ່ພີ່ນ້ອງ ເຮືອນຫຼັງນີ້ ແລ້ວກະເຮືອນຫຼັງນັ້ນ ແລ່ນໄປນີ້ ໃກ້ໆນີ້ ເພາະວ່າອ້ນຍາກນ້ອງບອນ ຫົນທາງມັນໄປມັນຍາກພີ່ນ້ອງ ຄັນຊິບືນໄປເນາະພີ່ນ້ອງ ກະເລີຍໂທຫາຄູເພິ່ນໃຫ້ນ້ອງບອນຍ່າງມາ ເພາະວ່າອ້ນກັບອອໂຕ້ຖ້າຢູ່ນີ້ເດີພີ່ນ້ອງເດີ ຍາກ ເພາະວ່າໂຕນ້ອຍພັດປາກພາດໃສ່ກັບລົດນີ້ ອັນນີ້ມັນຂຸມ ມັນຄືຄັກໜຶ່ງເນາະ. ນີ້ນ້ອງບອນກະຍ່າງມາແລ້ວພີ່ນ້ອງ ເຫັນບໍ່ ຍ່າງມາໄວໆເດີລູກ ຊິພາໄປກິນກະແລັມເລີຍພີ່ນ້ອງເອີຍ ບໍ່ໄດ້ຮູ້ນະ ໄວໆ ໄວໆ. ນ້ອງກະເລີຍ ໄປ ສະບາຍດີນະລູກ ຖືເອົານະ ສະບາຍດີ ສະບາຍດີປ້າລຸງ ເອົາແມ່ອອໂຕ້ ເອີ ນັ່ງໜ້ານີ້ ໄປ ຂຶ້ນລົດລູກ. ຮອດແລ້ວພີ່ນ້ອງ ສອງອ້າຍນ້ອງກະໄດ້ ໄປນີ້ແຫຼະພີ່ນ້ອງ ຊິພາລູກມາກິນເດີພີ່ນ້ອງເດີ. ໄປລູກໄປ ເຂົ້າໄປ ວ່າແມ່ເລື່ອນປະຕູໃຫ້ ເຂົ້າມາ. ກິນຫຍັງລູກ ເລືອກເອົາໄໝ? ເອົາແບບໃດ? ນີ້ມີຫຼາຍຢ່າງເລີຍ ໃນແບບນະ ເຫັນບໍ່ລູກ ໃນຈໍໃຫຍ່ໆ ເຫັນບໍ່? ເອົາແບບນີ້ບໍ່? ເອົາແບບນະ ຈອບນີ້ ຂໍເອົາແບບນີ້ເດີ ສີຂາວ ແລ້ວກະເອົາແບບນີ້. ປະໂຕ້ ຈະເຮັດລູກ ບໍ່ເຮັດຂອງເພິ່ນເດີ. ອຸ້ຍ ເຈົ້າ ອັນນີ້ ໂດຍ ໂດຍ ໂດຍ. ມານັ່ງໄດ້ ບ່ອນນັ່ງກໍຫຼາຍໆ ທາງໃນພັດກວ້າງໆ. ມາ ນັ່ງນີ້ລະລູກ ພານ້ອງນັ່ງນີ້ລະນີ້ ນັ່ງ ນັ່ງ. ເອີ ເອົານ້ອງນັ່ງ ເອົາ ຢ່າຢືນແມ່ເຮີ້ຍ ນັ່ງລົງລູກ. ນັ່ງແລ້ວເປັນເພື່ອນໄດ໋. ເອີ ເປັນເພື່ອນໄດ໋. ເອີ ນັ່ງ ນັ່ງ ນັ່ງ. ນ້ອງຢາກລົງລູກ ເອົານ້ອງລົງກ່ອນ. ອຶບ ເອົາລົງກ່ອນ ເອົາ ແລ້ວລະ. ເອີ ດີໃຈມັນເຢັນພີ່ນ້ອງ. ເອີ ແລ້ວລະຂອງແມ່. ກັດກິນ. ແຊບບໍ່ລູກ? ຍັງຂອງເຈົ້າຈັກໜ້ອຍລູກເອີຍ. ເອົາໂຕ້ແລ່ນຫຼິ້ນເລີຍ. ຢ່າລູກ ປານ້ອງລູກ. ພາລູກມາກິນ ນ້ອງບອນລະເປັນນ້ຳເນາະ ມັນກໍເລີຍ ເອົ້າ ຄືບໍ່ເປັນຄືຂອງເຈົ້າ ເບິ່ງພີ່ນ້ອງເຈົ້າ. ໂອ້ຍ ແຊບດີນີ້ ກິນລູກ. ແຊບດີ ນັ່ງຢູ່ກັບຄວາມເນາະພີ່ນ້ອງ. ແຊບບໍ່ລູກ? ກິນນຳແມ່ລູກ ກິນເນາະ. ຊ່ອຍນ້ອງ ນ້ອງໂຕໄດ້ອັນນີ້ ອົດໄດ້ອັນນີ້ ນ້ອງບອນໄດ້ສອງອັນ. ບ່າວຈິດລາວມາແລ້ວພີ່ນ້ອງ ລາວມາຖ່າຍຄລິບນະ. ວ່າຊິມາກໍອົດມື້ວານກໍບໍ່ໄດ້ມາຊ້ຳ. ບັດນີ້ກໍມາຮອດເຮືອນແລ້ວພີ່ນ້ອງເອີຍ ຊິເຮັດກັບເຂົ້າກັບນ້ຳສູ່ລູກກິນ ຈັກຊິເຮັດຫຍັງ ນ້ອງບອນກໍວ່າຍັງອີກຢູ່ ແຕ່ຊິເຮັດໄວ້ພີ່ນ້ອງເອີຍ ເພາະວ່າເພິ່ນໄປກິນໄອສະຄຣີມ ເພິ່ນວ່າເພິ່ນຮູ້ສຶກແບບຄືອີ່ມໆ ເພິ່ນວ່າ ຢ້ານນັ້ນ ຊົ່ວໂມງໜຶ່ງຜ່ານໄປ ເພິ່ນວ່າ ໂອ້ຍ ແມ່ເຮົາຫິວເຂົ້າ ເພິ່ນວ່າ ພາກັນຫຼິ້ນພຸ້ນລະ ນ້ອງບອນມາກູ້ເຄື່ອງພີ່ນ້ອງ ໂອເຄ ຄລິບນີ້ລາໄປກ່ອນ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ບາຍ.